ເຈົ້າມີໝູ່ຫຼາຍ ຫຼື ມີໝູ່ໜ້ອຍ? ສຳລັບຂ້ອຍ ຄ່ອນຂ້າງມີໝູ່ໜ້ອຍເລີຍແຫຼະ. ມື້ນີ້ມື້ທີ 10 ຂອງການເວົ້າໜ້າກ້ອງ 60 ວິຂຶ້ນໄປໂດຍບໍ່ຕັດຕໍ່. ສຳລັບຂ້ອຍ, ຂ້ອຍຢາກມາແຊປະສົບການການທີ່ມີໝູ່ໜ້ອຍທີ່ບໍ່ຫຼາຍເກີນໄປ. ຂອງຂ້ອຍມີປະມານສອງສາມຄົນທີ່ສະໜິດກັນແທ້ໆນະ. ແລ້ວຂ້ອຍຮູ້ສຶກວ່າມັນດີເດ້ທີ່ວ່າເຮົາມີໝູ່ປະມານສ່ຳນີ້. ແລ້ວສິ່ງໜຶ່ງທີ່ຂ້ອຍເຫັນນັ້ນກໍຄືຄຸນນະພາບຂອງການທີ່ໄດ້ຢູ່ນຳກັນ, ບໍ່ວ່າຈະເປັນການສົນທະນາກັນ ຫຼືວ່າການທີ່ມີເຮັດກິດຈະກຳຮ່ວມກັນບໍ່ ຫຼືວ່າການໄປນັ້ນໄປນີ້ນຳກັນ, ຂ້ອຍວ່າມັນດີເດ້ ສຳລັບການທີ່ມີໝູ່ບໍ່ຫຼາຍຈົນເກີນໄປ. ສອງ ນັ້ນກໍຄືການທີ່ເຮົາສາມາດປະຢັດພະລັງງານຂອງເຮົາໄດ້. ແນ່ນອນ ການທີ່ເຮົາຢູ່ນຳກັນຫຼາຍໆຄົນເກີນໄປ, ບາງຄັ້ງເຮົາຕ້ອງໃຊ້ພະລັງງານໃຫ້ກັບທຸກໆຄົນ ຈົນເຮົາຮູ້ສຶກວ່າເຮົາເມື່ອຍ. ນອກຈາກນັ້ນ ການທີ່ມີໝູ່ໜ້ອຍຍັງເຮັດໃຫ້ເຮົາປະຢັດເງິນອີກດ້ວຍ, ເພາະວ່າມັນບໍ່ຫຼາຍຄົນ ແລະ ເຮັດໃຫ້ເຮົາສາມາດຄວບຄຸມທຸກຢ່າງທີ່ມັນເກີດຂຶ້ນໄດ້. ສົມມຸດວ່າມີສອງສາມຄົນກໍສາມາດຄວບຄຸມໄດ້ນະ. ສາມ ນັ້ນກໍຄືຄວາມແໜ້ນແຟ້ນທີ່ມີນຳກັນມາດົນ. ແນ່ນອນ ສຳລັບຂ້ອຍ, ຂ້ອຍເຊື່ອວ່າຫຼາຍໆຄົນມີ, ນັ້ນຄືໝູ່ຕັ້ງແຕ່ຕອນມັດທະຍົມ. ເຊິ່ງຕອນນີ້ຂ້ອຍເຮັດວຽກແລ້ວ ແລະ ໝູ່ຂ້ອຍກໍເຮັດວຽກແລ້ວ, ແຕ່ພວກເຮົາກໍຍັງສະໜິດກັນຄືເກົ່າ. ມັນບໍ່ແມ່ນແຕ່ສະໜິດກັນແຄ່ສອງຄົນຢ່າງດຽວເດ້, ມັນຍັງເປັນການສະໜິດກັນລະຫວ່າງຄອບຄົວຂອງກັນແລະກັນນຳ. ບາງຄັ້ງກະເຮົາເອງກໍຕ້ອງການລາວ ແລະ ລາວເອງກໍຕ້ອງການເຮົາ. ຄອບຄົວຕ່າງຄົນຕ່າງເຂົ້າໃຈກັນແລະກັນ. ແລະ ແນ່ນອນ ຖ້າມີໝູ່ທີ່ເຊັ່ນດຽວກັນ ແຮ່ງຈະຮູ້ສຶກໂຄດດີເລີຍ. ນັ້ນຄືຂໍ້ທີສາມ. ແລະ ຂໍ້ສຸດທ້າຍ, ສິ່ງໜຶ່ງທີ່ຂ້ອຍຢາກບອກກໍຄື ການທີ່ເຮົາໄດ້ຮູ້ຈັກຕົວຕົນຂອງເຮົາ ຍ້ອນວ່າມີໝູ່ທີ່ບໍ່ຫຼາຍ. ບາງຄັ້ງການທີ່ມີໝູ່ຫຼາຍເນາະ ກໍອາດຈະມີການເກງອົກເກງໃຈກັນແດ່, ແຕ່ພໍມີໝູ່ໜ້ອຍກໍສາມາດເວົ້າກັນຕົງໆໄດ້ວ່າ ເອີ ບໍ່ມັກອັນນີ້ຂອງເຈົ້າເດີ, ເຈົ້າຮູ້ສຶກບໍ່ໂອເຄທີ່ເຈົ້າເຮັດແບບນີ້ຫັ້ນນະ. ເຊິ່ງບາງຄັ້ງເຮົາເອງກໍລືມແນມໄປເບິ່ງຕົວເອງເລີຍວ່າ ເຮົາບໍ່ໂອເຄອີ່ຫຼີຫວາ ຫຼືວ່າຈັ່ງໃດຫັ້ນນະ. ແລະ ແນ່ນອນ ການໄດ້ເວົ້າກັນຕົງໆແບບນີ້ ມັນຮູ້ສຶກວ່າມັນສາມາດປັບປຸງກັນແລະກັນໄດ້. ນີ້ແຫຼະເປັນເຫດຜົນທີ່ວ່າຂ້ອຍມັກທີ່ຈະມີໝູ່ໜ້ອຍ.